ເປັນແນວໃດຈິດໃຈຫຼາຍຄົນຊ່ວງນີ້ ຄືວ່າເຫັນໂພສເດືອດເຕັມເຟສເລີຍ. ເກມເອົາຕົວມາໃຫ້ແຕ່ຫ້າຕົວ ຄົນເດືອດຢ່າງໃຫຍ່ເນາະ. ເປັນຮອບແລກຂອງເກມໂມບາຍເລເຈນເນາະ ທີ່ເຂົາເຈົ້າເຄີຍເຮັດແບບນີ້. ປົກກະຕິຮອບແລກມາສ່ຳໃດ ຮອບສອງກໍຕ້ອງມາສ່ຳກັນ, ແຕ່ຮອບນີ້ GM ພລິກລັອກໜ້ອຍໜຶ່ງ ຫຼືບາງເທື່ອອາດຈະມີເຊີໄພກໍເປັນໄດ້ ຫຼືອາດຈະບໍ່ມີເລີຍກໍຕາມ. ເຮົາເປັນຄົນຫຼິ້ນທົ່ວໄປກໍທຳໃຈຢ່າງດຽວເນາະ, ມີໜ້າທີ່ເຕີມກໍເຕີມໄປ ມີໜ້າທີ່ຫຼິ້ນກໍຫຼິ້ນໄປ. ເຮົາ GM ເກມນີ້ແປກຢ່າງໜຶ່ງ ເຮົາຊິຄອມເມັນເພິ່ນຈັ່ງໃດ ເພິ່ນກໍບໍ່ຕອບຈັກຄົນເລີຍ. ເພຈໂມບາຍເລເຈນເພຈຫຼັກ ຄົນໄທກໍຍັງເຂົ້າໄປເວົ້າໃຫ້. ສ່ວນ ID ນີ້ສຸດເກືອເລີຍ ຫາກໍໄດ້ມາດວງດີຮອບນີ້ແຫຼະ ມັນໄດ້ຫົກອັນພ້ອມກັນເລີຍ. ໂຕນີ້ເປັນ ID ສຳລອງ ID ທີໜຶ່ງ ດວງດີຮອບດຽວ, ແຕ່ຖ້າໄປທຽບກັບ ID ສຳລອງ ID ທີສອງ ກໍບໍ່ດວງດີເທົ່າໂຕນັ້ນ. ໃຊ້ໄປປະມານ 2000 ເພັດຄືກັນ ໃຊ້ຕົວຟຣີສ່ຳໆກັນ, ແຕ່ແຕ້ມໂຕນີ້ຊິໄດ້ປະມານ 800 ປາຍແຕ້ມ, ແຕ່ແຕ້ມ ID ສຳລອງໂຕນັ້ນຊິໄດ້ປະມານ 1200 ປາຍແຕ້ມ, ແຕ້ມຫ່າງກັນປະມານ 400 ແຕ້ມ. ດວງມັນຕ່າງກັນ. ໃຊ້ເພັດໄປທັງໝົດປະມານ 2000 ກວ່າເພັດ ຈຶ່ງໄດ້ສະກິນໜຶ່ງ. ເຕີມ 500 ເພັດຮອບແລກໃນການຊື້ຕົວເພື່ອລຸ້ນເພັດ. ຮອບທີສອງ ສຳລັບຕົວຟຣີມາຮອບແລກ 1000 ເພັດ ເພື່ອເອົາເພັດທອງ 500 ເພັດນຳ ແລະ ຮອບທີສາມກໍເຕີມໄປອີກ 800-900 ເພັດ ຍ້ອນຫວັງວ່າຊິມາເອົາ 500 ເພັດຕົວຟຣີ, ແຕ່ GM ພລິກລັອກ ກໍເລີຍວ່າເຕີມເພັດເສຍຟຣີລ້າໆ. ແຕ່ກໍບໍ່ເປັນຫຍັງ ເຮົາມາສຸ່ມ 500 ເພັດຄັ້ງແລກເລີຍ ພໍດີໃຫ້ມັນຄົບຕາມເງື່ອນໄຂ ໄດ້ຕົວຟຣີຫ້າຕົວ. ຕູ້ສ່ຽງໂຊກ ໂຕຕູ້ປົດລັອກນີ້ກໍໄດ້ແຕ່ສະກິນຊ້ຳ ບໍ່ເຫັນຊິໄດ້ສະກິນໃໝ່ຈັກເທື່ອ. ຄິດວ່າເຂົາເຈົ້າໜ້າຈະລັອກໄວ້ ບໍ່ໃຫ້ເຮົາໄດ້ສະກິນໃໝ່ ໃຫ້ໄດ້ໂຕຊ້ຳ. ສຳລັບໃຜທີ່ໄດ້ສະກິນໃໝ່ກໍດີໃຈນຳ, ເຖິງສະກິນມັນຊິເກືອ ຖ້າໄດ້ໃໝ່ກໍຖືວ່າໂອເຄແລ້ວ. ເຫັນຫຼາຍຄົນໄປໂພສຕູ້ປົດລັອກໃນກຸ່ມເຟສໄດ໋, ບາງຄົນກໍໄດ້ສະກິນໃໝ່ຫຼາຍຄົນ, ບາງຄົນກໍໄດ້ແຕ່ຊ້ຳໆ ມັນຂຶ້ນນຳດວງເຮົາ. ID ສຳລອງ ID ທີໜຶ່ງ ເຮົາກໍເອົາໂນແລນຄືກັນ ເພາະວ່າມັນເດັ່ນເດ້ ເອົາໂຕເດັ່ນໆໄວ້ກ່ອນ. ທີ່ຈິງກໍຫຼິ້ນບໍ່ເປັນດອກ, ສ່ວນຫຼາຍຫຼິ້ນແຕ່ນັກຍິງກັບແທ້ງກັບ EXP. ແຕ້ມເຫຼືອໜ້ອຍໜຶ່ງ ເຮົາກໍພໍດີເອົາມາແລກເອຟເຟັກອີ່ຫຍັງ ບໍ່ຄ່ອຍໄດ້ສຶກສາອີ່ຫຍັງປານໃດ, ມີໃຫ້ມາເຕີມກໍເຕີມເອົາຢ່າງດຽວ. ນີ້ເປັນ ID ສຳລອງ ກໍເຕີມເອົາສະກິນດຽວກໍພໍແລ້ວ. ສະກິນຮອບຕໍ່ໄປ ກິດຈະກຳຫຍັງມັນຊິມາກໍແນະນຳເຮົາແດ່. ບໍ່ຄ່ອຍໄດ້ຕິດຕາມຂ່າວປານໃດ ເພາະວ່າເຮົາເຮັດວຽກແລ້ວ ແລ້ວເຮົາກໍມາຫຼິ້ນເກມກັບອັດຄລິບລົງຊື່ໆເນາະ, ບໍ່ຄ່ອຍໄດ້ມີເວລາໄປສຶກສາຄືຄົນອື່ນ. ແລ້ວກໍມີຄົນຜ່ານມາເຫັນແນະນຳວ່າ ເປັນຫຍັງອ້າຍຄືບໍ່ໄປຂໍເພັດຟຣີນຳ GM ຄືຄົນດັງໆເຂົາເຮັດ. ຊ່ອງເຮົາມັນຍັງບໍ່ໄດ້ດັງເຖິງຂັ້ນເຂົາເຈົ້າ, ເຂົາເຈົ້າບໍ່ໄດ້ໃຫ້ຢູ່ແລ້ວ ແລ້ວເຮົາກໍບໍ່ມີຊ່ອງທາງຂໍແດ່. ເຂົາເຈົ້າທີ່ໄດ້ເພັດນຳ GM ປະຈຳ ເຂົາເຈົ້າຜູ້ຕິດຕາມຫຼາຍ ແລ້ວກໍແຕ່ລະຄລິບເຂົາເຈົ້າ 100,000 ວິວບວກ ລ້ານວິວບວກກໍມີ. ແຕ່ສຳລັບຊ່ອງເຮົາ ໝື່ນ ສອງໝື່ນ ຫ້າໝື່ນນີ້ກໍຖືວ່າຫຼາຍແລ້ວ. ເຕີມເອົາດີກວ່າເນາະ ຄືຊິບໍ່ມີສິດນຳເຂົາເຈົ້າດອກ. ອັນໂຕຮ້ານຄ້າສຸ່ມສະກິນເລເຈນນີ້ ເຮົາກໍສະສົມແຕ້ມມັນໄວ້ 240 ປາຍ. ໂຕວົງລໍ້ໂຕນີ້ວ່າຊິສະສົມໃຫ້ມັນໄດ້ຮອດ 400 ອັນ ໄດ້ສະກິນເລເຈນສອງອັນ ຈຶ່ງຈະມາແລກບາດດຽວ. ແລ້ວກໍຊ່ວງນີ້ໄດ້ຍິນຂ່າວວ່າສະກິນໂມບາຍເລເຈນ X ນາຮູໂຕະຊິມາ, ບໍ່ຮູ້ວ່າຊິມາແທ້ບໍ່ ຫຼືຕົວະຊື່ໆ ເພາະວ່າກໍເປັນໜັງເລື່ອງໂປດຄືກັນ. ຖ້າມາແທ້ເຮົາກໍເຕີມອັດເອົາຄືເກົ່າ. ແລ້ວກໍຢາກໄດ້ Attack on Titan ນຳ ວ່າຊ່ວງ Attack on Titan ມາ ເຮົາເຊົາຫຼິ້ນເກມພໍດີ ເພາະວ່າຊ່ວງນັ້ນເຮົາເບື່ອ ເຮົາກໍເລີຍເຊົາໄປ. ຖ້າທ່ານໃດຮູ້ວ່າມັນກັບມາມື້ໃດແນະນຳແດ່. ສ່ວນຫຼາຍຊ່ອງເຮົາຈະເປັນຊ່ອງກ່ຽວກັບການເຕີມການສຸ່ມ ບໍ່ແມ່ນຊ່ອງຫຼິ້ນເກມຄືຊ່ອງອື່ນ ເພາະວ່າເຖິງເຮົາຊິເຕີມໂຫດ ຊິມີສະກິນຫຼາຍ ແຕ່ເຮົາກໍບໍ່ໄດ້ຫຼິ້ນເກັ່ງເຖິງຂັ້ນເຂົາເຈົ້າເນາະ ເພາະວ່າຫຼິ້ນມື້ລະຕາສອງຕາ ຊິໄປທຽບກັບຄົນຫຼິ້ນມື້ລະ 10 20 ຕາ ຫຼື 100 ຕາ ເປັນໄປບໍ່ໄດ້. ຖ້າເພຈເຮົາສ້າງຄົບ 60 ມື້ ມື້ໃດເຮົາຊິໄລຟ໌ສົດຫຼິ້ນເກມໂມບາຍລົງທາງເພຈ ໄປຖ້າຕິດຕາມໄວ້ໂລດ. ເພຈມີແຕ່ບອດເກມເມີຄືກັນນີ້ແຫຼະ ຊື່ດຽວກັບຊື່ຕິກຕັອກເລີຍ. ຕອນນີ້ທັງເພຈ ທັງຕິກຕັອກ ທັງຢູທູບ ເຮົາຍັງສ້າງບໍ່ຮອດ 60 ມື້ ມັນກໍເລີຍໄລຟ໌ສົດບໍ່ໄດ້. ໄດ້ແຕ່ລົງຄລິບໃຫ້ຄົນເບິ່ງໃນການສຸ່ມຕ່າງໆ. ຄລິບຫຼິ້ນເກມຍັງບໍ່ເຄີຍລົງຈັກເທື່ອ ເພາະວ່າຄືຊິບໍ່ມີຄົນເບິ່ງດອກ, ຫຼິ້ນບໍ່ໄດ້ໂຫດຄືຄົນອື່ນປານໃດ. ແຕ່ກໍຈະພະຍາຍາມລົງໃຫ້ເບິ່ງຖ້າຢາກເບິ່ງ. ສຳລັບນ້ອງໆທີ່ຂໍມາເຂົ້າແຄນ ຕອນນີ້ແຄນເຕັມແລ້ວ ຍັງບໍ່ໄດ້ຮັບເທື່ອເດີ. ຖ້າຈະຮັບຄົນເພີ່ມມື້ໃດ ດຽວເຮົາປະກາດລົງເພຈ ຫຼືວ່າປະກາດລົງຕິກຕັອກເອງ.